ເອີຍ ບ່າວນຶກຂີ່ລົດມາ ໄປໃນເມືອງມາເນາະ ເຫັນນ້ອງອາປົງຢູ່ເຮືອນຄົນດຽວ ກຳລັງລ້າງຖ້ວຍຢູ່ເດ້. ພໍ່ແມ່ໄປຫຍັງຊັ້ນນະ? ໄປໄຮ່ແລ້ວ ບໍ່ມາເທື່ອ? ບໍ່ໄດ້ມາ. ບໍ່ໄດ້ມາ ນອນຢູ່ໄຮ່ບໍ່? ບໍ່ ບໍ່ນອນ. ບໍ່ນອນ ຈັກໜ້ອຍມາ. ປະມານ ປະມານຈັກໂມງ? 5 ໂມງ. 5 ໂມງ. ແລ້ວເອື້ອຍປາຍົງເດ? ເອື້ອຍປາຍົງຄືກັນ. ເອື້ອຍປາຍົງກໍໄປນຳພໍ່ແມ່? ໄປນຳແມ່. ໄປນຳແມ່. ເອີ ຢູ່ຄົນດຽວ ກໍຮູ້ເຮັດວຽກຖ້າພໍ່ແມ່. ເອື້ອຍປາຍົງນີ້ ລ້າງຖ້ວຍລ້າງບ່ວງພີ່ນ້ອງເນາະ. ເນາະ ເນາະ ເນາະ. ຜູ້ໃດບອກໃຫ້ລ້າງຖ້ວຍລ້າງບ່ວງນະ? ຮະ? ຜູ້ໃດນະ? ເອື້ອຍປາຍົງ. ເອື້ອຍປາຍົງໃຫ້ລ້າງຖ້ວຍລ້າງບ່ວງຖ້າຊິເນີ. ຄິດວ່າຢູ່ກັບພໍ່ແມ່ເດ້ ຢູ່ຄົນດຽວວ່າຊັ້ນ. ແລ້ວເອື້ອຍປາຍົງບໍ່ໄປໂຮງຮຽນບໍ່? ອາປົງ ວ້າ ດັງໄຟ ນ້ອງ ຜູ້ໃດຫຸງເຂົ້າ? ນ້ອງອາປົງ. ໂອ້ ເກັ່ງແທ້. ເບິ່ງ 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 ອ້າຍນິມມາເບິ່ງກ່ອນ. ຢູ່ຄົນດຽວ ບໍ່ຢ້ານບໍ່? ບໍ່. ເຂົາເປີດເພງຕຶງໆໆຢູ່ຫັ້ນເດ້ເນາະ ບໍ່ຢ້ານເນາະ. ພໍ່ແມ່ໄປໄຮ່? ແມ່ນ. ເອື້ອຍປາຍົງກໍໄປໄຮ່? ແມ່ນ. ໄປເຮັດຫຍັງ? ບໍ່ຮູ້ເວົ້າ. ສະບາຍດີກ່ອນ. ສະບາຍດີ. ສະບາຍດີຫຍັງ? ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ດຽວ ວ້າ ບໍ່ໄດ້ໜາວເດ້ພີ່ນ້ອງ. ນ້ອງອາປົງດັງໄຟລຸກແຮງແທ້. ໂອ້ ຫຸງເຂົ້າກໍເປັນ ພໍ່ທັກແມ່ ພໍ່ແມ່ເອື້ອຍປາຍົງໄປຈ້າງເງິນບໍ່? ແມ່ນ. ໄປເຮັດຫຍັງຢູ່ໄຮ່ໜ້ອຍ? ຮະ? ຮະ? ບໍ່ຮູ້. ໄປກ່ຽວເຂົ້າ ບໍ່ແມ່ນ ໄປຕັດໝາກເດືອຍບໍ່? ບໍ່ ບໍ່ແມ່ນ. ບໍ່ແມ່ນ. ໄປປູກໝາກຖົ່ວ? ບໍ່ ໄປ ໄປສວນໝາກໂມ ໝາກໂມ. ໄປ ຮູ້ໝາກໂມບໍ່? ໄປຫັກສາລີ? ບໍ່ແມ່ນ ໄປ ບໍ່ແມ່ນ ໄປຂຸດນະ ຂຸດມັນແກ້ວ. ບໍ່ ໄປຂຸດເນາະ ໄປງັດມັນຕົ້ນ. ເອີ ໄປງັດມັນຕົ້ນ. ອ້າຍຫຼ້າເດ? ອ້າຍຫຼ້າ ບໍ່ຮູ້ອ້າຍຫຼ້າໄປຫຍັງ. ໂອ້ ບໍ່ຮູ້ອ້າຍຫຼ້າໄປຫຍັງຊ້ຳ. ໂອ້ ໂອ້ ເປີດໄຟໄດ້ບໍ່ນ້ອຍ? ໄດ້. ເປີດໄດ້ຢູ່. ເອີ ຫຸງເຂົ້າ ບໍ່ເຫັນມີມົດ. ຮະ? ບໍ່ເຫັນມີນົມ. ບໍ່ເປີດກໍໄດ້. ອີຫຍັງນີ້ນະ? ເຂົ້າ. ແມ່ນ. ເອີ ອາປົງຫຸງເຂົ້າກໍເປັນຫວາ? ເປັນ. ປາດ ໂທ້ໆ ອັນນີ້ນ້ອງກວາດເຮືອນເນີ? ແມ່ນ. ເອີ ຄຳຮູ້ແທ້ ເບິ່ງ ອາປົງ ເອີ ໂອ້ ຮ້ອນ ໂອ້ ໂອ້ ເອົາຕັງມາໃຫ້ອີກ. ໂອ້ ຂອບໃຈເດີ. ຄຳຮູ້ແທ້ ເກັ່ງແທ້ ເວົ້າເກັ່ງກວ່າເອື້ອຍປາຍົງ ເຮັດວຽກເກັ່ງກວ່າເອື້ອຍປາຍົງເນາະ. ໄປງັດມັນຕົ້ນ. ແມ່ນ. ມື້ໜຶ່ງນີ້ເທົ່າໃດ ເຂົາເອົາໃຫ້ອັນເອື້ອຍປາຍົງກັບພໍ່ແມ່ເດ້? ເອື້ອຍປາຍົງມື້ 200,000 ແມ່ຄືກັນ. ອໍ ສາມຄົນນີ້ໄດ້ຈັກແສນ? ສອງຄົນ. ວ່າສາມຄົນເດ້ ພໍ່ກໍໄປ ແມ່ກໍໄປ. ສອງຄົນນະ. ບໍ່ ສາມຄົນໄດ້ຈັກແສນຊັ້ນນະ? ຄັນຜູ້ລະ 200,000. ແມ່ ຮະ? ແມ່ບໍ່ໄປ ເພາະແມ່ບໍ່ໄປ. ອໍ ແມ່ໄປຫຍັງ? ແມ່ໄປເຮັດຫຍັງບໍ່ຮູ້. ແມ່ກໍໄປໄຮ່ບໍ່? ໄປ. ແຕ່ວ່າບໍ່ແມ່ນງັດມັນຕົ້ນເນາະ. ແມ່ນ. ເຮັດຢ່າງອື່ນ. ເຮັດຫຍັງ? ແມ່ໄປເຮັດຫຍັງ? ໄປເກັບໝາກແຕງໂມ. ໄປເກັບໝາກແຕງໂມ. ແມ່ກໍໄປຫາເງິນ. ແມ່ນ. ແມ່ນີ້ໄປເກັບໝາກໂມ. ແມ່ນ. ພໍ່ກັບເອື້ອຍປາຍົງນີ້ໄປງັດມັນຕົ້ນ. ແມ່ນ. ອໍ ພໍ່ກັບເອື້ອຍປາຍົງນີ້ໄດ້ຈັກແສນສອງຄົນນະ ຄັນຜູ້ລະ 2 ແສນ? ພໍ່ ບໍ່ຮູ້ຕິ ພໍ່ແຕ່ມື້ 5 ແສນ. ຮະ? ມື້ 5 ແສນຕິ. ດຽວ ພໍ່ກັບມື້ລະ 2 ແສນບໍ່? ບໍ່ ບໍ່ຮູ້. ບໍ່ແມ່ນ ມີແຕ່ເອື້ອຍປາຍົງ. ຮູ້ແຕ່ເອື້ອຍປາຍົງກັບແມ່. ພໍ່ນີ້ບໍ່ຮູ້. ແມ່ນ. ພໍ່ກໍກັບໄປງັດມັນຕົ້ນບໍ່? ແມ່ນ. ອໍ ເຮັດຫຍັງ? ບໍ່ຮູ້. ຮະ? ຜູ້ໃດສອນໃຫ້? ຫຶ? ຜູ້ໃດສອນ? ສອນຫຍັງ? ຜູ້ໃດສອນໃນຫຸງເຂົ້ານີ້? ຜູ້ໃດບອກ? ຜູ້ໃດເຮັດໃຫ້ຈຶ່ງຮູ້ນະ? ແມ່ ແມ່ກັບເອື້ອຍ. ແມ່ກັບເອື້ອຍ. ແມ່ນ. ແລ້ວເອື້ອຍເອີ້ນນ້ອງອາປົງກໍຮູ້. ແມ່ນ. ຮູ້ເຮັດ. ຮູ້. ເຂົາຄືວ່າປະນ້ອງວ່າຢູ່ຄົນດຽວ. ເອື້ອຍປາຍົງບໍ່ໄປໂຮງຮຽນ? ບໍ່. ເອື້ອຍປາຍົງຂາດໂຮງຮຽນສອງມື້ແລ້ວນະ ແມ່ນບໍ່? ແມ່ນ. ນັ້ນ ນ້ອງອາປົງບໍ່ຂາດໂຮງຮຽນເນາະ? ບໍ່. ມື້ນີ້ກໍໄປໂຮງຮຽນ? ໄປ. ຕອນສວຍນີ້ກິນເຂົ້າກັບຫຍັງ? ຕອນສວຍນີ້ກິນເຂົ້າກັບ ກິນເຂົ້າກັບຊີ້ນໝູ. ບໍ່ແມ່ນຊີ້ນໝູ. ກິນຫຍັງ? ກິນຫຍັງ? ຊີ້ນໜູ. ຊີ້ນໜູແນ່. ເວົ້າເກັ່ງກວ່າເອື້ອຍປາຍົງຊັ້ນເນາະ. ຄືເກັ່ງກວ່າເອື້ອຍປາຍົງແນ່. ກິນໜູ. ແມ່ນ. ເຮັດແນວໃດກິນ? ກິນຜູ້ດຽວບໍ່? ບໍ່. ກິນນຳໃຜ? ອ້າຍຫຼັບກັບພໍ່ເດ. ຮະ? ບໍ່ ຕອນສວຍ ຕອນສວຍນີ້ນະ ນ້ອງອາປົງເລີກໂຮງຮຽນແລ້ວ ກິນເຂົ້າຜູ້ດຽວບໍ່? ແມ່ນ. ອໍ ກິນເຂົ້າກັບຫຍັງຕອນສວຍ? ກິນໜູ. ແມ່ນ. ອໍ ຕອນເຊົ້າກໍກິນໜູ. ແມ່ນ. ອໍ ຕອນເຊົ້ານີ້ ເອື້ອຍປາຍົງ ພໍ່ແມ່ ອ້າຍຫຼ້າກໍກິນເຂົ້ານຳກັນແມ່ນບໍ່? ແມ່ນ. ກິນເຂົ້າແລ້ວກໍເອື້ອຍປາຍົງ ອ້າຍຫຼ້າ ແລ້ວກໍພໍ່ແມ່ໄປຫາເງິນບໍ່? ແມ່ນ. ແລ້ວກໍຖິ້ມ ນ້ອງປາຍົງ ອາປົງຢູ່ຄົນດຽວ. ແມ່ນ. ຮະ? ນ້ອງປາຍົງແຕ່ແມ່ບໍ່ໄດ້ກິນ ໄປ ໄປກ່ອນ ໄປ 4 ໂມງ. ໂອ້ ໄປເຮັດວຽກນຳຄົນຈີນນີ້ ຕ້ອງໄປຕອນເຊົ້າໆເດ້ ຈຶ່ງທັນນີ້. ໂອ້ ໄປ 4 ໂມງພຸ້ນ. ປະນ້ອງອາປົງໄວ້ຢູ່ນີ້ຜູ້ດຽວເນາະ. ແມ່ນ. ຈັກໂມງພໍ່ແມ່ຈຶ່ງມາ? ພໍ່ແຕ່ບໍ່ຮູ້ ຮູ້ແຕ່ແມ່. ອໍ ອີ່ຕົນເດ້ເນາະ ສົງສານເດ້. ແລ້ວຊິເຮັດຫຍັງ? ເຮັດອາຫານຫຍັງຖ້າພໍ່ແມ່? ບໍ່ມີຫຍັງເຮັດ. ບໍ່ມີຫຍັງເຮັດ. ແມ່ນ. ອ້າຍຄິດວ່ານ້ອງ ຄິດວ່າພໍ່ແມ່ຍັງຢູ່ເຮືອນນຳກັນຫຼາຍຄົນເດ້. ຄິດວ່ານ້ອງອາປົງກຳລັງຂົ້ວຊີ້ນໝູ ຊີ້ນຄວາຍຖ້າອ້າຍນຶກ. ອ້າຍນຶກມານີ້ ອ້າຍນຶກບໍ່ທັນໄດ້ຊື້ເດ້. ອ້າຍນຶກຄິດວ່າບໍ່ໄດ້ແວ່ແລ້ວ ເພາະວ່າມື້ເຊົ້ານີ້ກໍບໍ່ເຫັນມີໃຜຢູ່ເຮືອນ ມິດຈີ່ຫຼີຢູ່ເດ້. ອັດປະຕູ ປິດປະຕູໄວ້. ອ້າຍມາມື້ນີ້ ອ້າຍກໍ ອ້າຍໂທຫາເອື້ອຍປາຍົງກໍບໍ່ໄດ້. ມາຮອດແລ້ວພໍດີເຫັນນ້ອງອາປົງກຳລັງເຮັດກິນ ບໍ່ແມ່ນ ກຳລັງຫຸງເຂົ້າ ກຳລັງລ້າງຖ້ວຍຢູ່. ບໍ່ຢ້ານບໍ່? ບໍ່. ຢູ່ຄົນດຽວເນາະ. ແມ່ນ. ໜາວບໍ່? ໜາວບໍ່? ໜາວ. ອາບນ້ຳແລ້ວ? ບໍ່ ບໍ່ໄດ້ອາບ. ບໍ່ໄດ້ອາບເທື່ອ? ແມ່ນ. ມື້ນີ້ອາບນ້ຳບໍ່? ອາບ. ອາບກັບໃຜ? ອາບກັບ ບໍ່ຮູ້. ອາບນ້ຳກັບໃຜ? ບໍ່ຮູ້. ຍ່າງໄປອາບນ້ຳຢູ່ໃສ? ຢູ່ພຸ້ນ. ຢູ່ໃສ? ຢູ່ເຮືອນເອື້ອຍຫຼ້າບໍ່? ຢູ່ເຮືອນເອື້ອຍຫຼ້າບໍ່ ຫຼືວ່າຢູ່ນ້ຳສ້າງຫັ້ນ? ຢູ່ນ້ຳ ຢູ່ນ້ຳສ້າງນ້ອຍໆຫັ້ນນະ ຢູ່ລຸ່ມຫັ້ນນະ. ແມ່ນ. ອາປົງຍ່າງໄປກັບໃຜຈັກໜ້ອຍນະ? ຊິໄປອາບນ້ຳກັບໃຜ? ໂດຍ. ອາປົງບໍ່ເຂົ້າໃຈ. ສ້າງແຕ່ ບໍ່ ຟັງອ້າຍນຶກເວົ້າເດີ. ອາປົງຍ່າງໄປກັບໃຜໄປອາບນ້ຳນະ? ດາເດ ໄປນຳໃຜ? ໄປກັບອາຈີ. ຮະ? ໄປນຳເອື້ອຍກັບແມ່. ໄປນຳເອື້ອຍກັບແມ່. ຖ້າເອື້ອຍປາຍົງມາຫຼືຈັ່ງໃດນີ້ ກະຊິມືດຊິຄ່ຳແລ້ວ. ຕອນນີ້ໜ້າຈະມາແລ້ວ ແຕ່ວ່າບໍ່ທັນຮອດເຮືອນເທື່ອ. ບໍ່ຮູ້ຊິເຮັດຫຍັງກິນຖ້າພໍ່ແມ່ເທື່ອ ມີແຕ່ຫຸງເຂົ້າປະໄວ້ກ່ອນ. ແມ່ນ. ລ້າງຖ້ວຍ ລ້າງບ່ວງ. ຕົວນ້ອຍໆ. ນ້ອງອາປົງຈັກປີແລ້ວເກາະ? 10 ປີ. 10 ປີ. ອ້າຍເຄີຍຖາມນ້ອງອາປົງຢູ່ ແຕ່ອ້າຍລືມແລ້ວ. ອ້າຍນຶກ ອາປົງ ເດືອນ 2 ວັນທີ 12 ອາປົງມີ 11 ປີແລ້ວ. ຮະ? ເວົ້າອີກດູ. ເດືອນ 2 ອາປົງມີ 11 ປີແລ້ວ. ອໍ ວັນທີຫຍັງ? ວັນທີ 12. ແມ່ນ. ວັນທີ 12 ເດືອນ 2. ແມ່ນ. ປີ 2026. ແມ່ນ. ນ້ອງອາປົງມີ 11 ປີ ແມ່ນບໍ່? ແມ່ນ. 12 ປີເອົາຜົວ. 12 ປີນີ້ເອົາຜົວບໍ່? ບໍ່. ຈັກປີຈຶ່ງເອົາຜົວ? ບໍ່ຮູ້. ບໍ່ຕ້ອງເອົາເດີ ບໍ່ຕ້ອງເອົາ ໂດຍ ຟ້າວເອົາເດີ. ໃຫ້ໃຫຍ່ກ່ອນ 18 19 ປີ 20 ປາຍປີກ່ອນຈຶ່ງເອົາເດີ. ໂດຍ. ເຮັດວຽກເປັນກ່ອນ ຫາເງິນເປັນກ່ອນເດີ. ແມ່ນ. ຕັ້ງໃຈເຮັດວຽກກ່ອນ. ໂອ້ ນ້ອງອາປົງນີ້ໝັ່ນຢູ່ແລ້ວ ຂະຫຍັນຢູ່ແລ້ວ. ແລ້ວກາໂຕ້ເດ ຢູ່ກັບໃຜ? ບໍ່ເຫັນກາໂຕ້. ຮະ? ບໍ່ເຫັນກາໂຕ້. ບໍ່ເຫັນກາໂຕ້ຊ້ຳ? ແມ່ນ. ເອົ້າ. ໄປໂຮງຮຽນມາບໍ່ເຫັນກາໂຕ້. ເອົ້າ ກາໂຕ້ຢູ່ນີ້ໜຶ່ງ ຂັງກາໂຕ້ໄວ້ບໍ່? ຂັງ. ມັນໄປນຳອ້າຍຫຼ້ານະ. ແມ່ນຕິ? ແມ່ນຕິເນາະ. ແມ່ນຕິກໍແມ່ນຕິ. ຮຽນວິຊາຫຍັງມື້ນີ້? ວິຊາຄະນິດສາດກັບພາສາລາວ. ໂອ້ຍ ບໍ່ແມ່ນພາສາລາວ. ຄະນິດສາດກັບວິຊາຫຍັງ? ຄະນິດສາດກັບວິຊາຄຸນສົມບັດ. ຄຸນສົມບັດ. ອໍ ວິຊາຄະນິດສາດມັກບໍ່? ມັກ. ອາປົງເກັ່ງເລກແທ້ເນາະ. ບໍ່ນຶກເຫັນນ້ອງອາປົງຢູ່ຄົນດຽວ ແລ້ວຄິດເຫັນເຂົາ ອັນ ບໍ່ນຶກເລື່ອນເຫັນເຟສ ເຫັນອັນ ມີເດັກນ້ອຍຢູ່ບ້ານສອງຄົນ ຢູ່ເຮືອນສອງຄົນ ແລ້ວຖືກໄຟໄໝ້ ແລ້ວເສຍຊີວິດທັງສອງຄົນເດັກນ້ອຍ ເພາະວ່າຜູ້ໃຫຍ່ເພິ່ນບໍ່ຢູ່ຫັ້ນນະ ຜູ້ໃຫຍ່ເພິ່ນໄປງານດອງວ່າຊັ້ນ. ເຫັນເຂົາລົງເຟສບໍ່? ເດັກນ້ອຍຕາຍສອງຄົນຫັ້ນ. ເຫັນ. ເຫັນຢູ່. ແມ່ນ. ເຫັນນ້ອງຢູ່ຜູ້ດຽວນີ້ ອາຍຸຍັງນ້ອຍຢູ່ເດ້ ຢ້ານເດ້. ຜູ້ໃຫຍ່ບໍ່ຢູ່ຈັກຄົນ. ແຮງວ່າດັງໄຟລຸກບັກແຮງ. ນ້ອງດັງໄຟ ໄປໂຮງຮຽນລະຫົດເດີ ມື້ໜ້າເດີ. ໂດຍ. ອາປົງໄປໂຮງຮຽນລະຫົດ ຮູ້ບໍ່? ຮູ້. ຫົດແລ້ວຕ້ອງເຮັດແນວໃດ? ໂດຍ. ແມ່ ຟັງອ້າຍນຶກເວົ້າເດີ ໄປໂຮງຮຽນແລ້ວຫົດໄຟກ່ອນ ຫົດຟືນກ່ອນເດີ ຫົດໄຟກ່ອນເດີ ດັບໄຟກ່ອນເດີ. ແລ້ວເຮັດວິທີໃດ ດັບໄຟ ມອດໄຟ ຕ້ອງເຮັດແນວໃດ? ເຮັດເອົານ້ຳມາຕົກ. ຮະ? ເອົານ້ຳມາຕົກ ແມ່ນຫຍັງ? ເອົານ້ຳມາເຮັດຫຍັງ? ເອົານ້ຳມາປິດໄຟ. ເອົານ້ຳມາປິດໄຟ ເອົານ້ຳມາມອດໄຟ ເອົານ້ຳມາຫົດໄຟ ຫົດ ຫົດ ເອົານ້ຳມາຫົດ ຫົດ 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 ໃຫ້ມັນດັບ ແລ້ວກະອາປົງຈຶ່ງໄປໂຮງຮຽນເດີ. ໂດຍ. ຈັ່ງໃດຖືກລົມແຮງມາພັດແປວໄຟນີ້ ຖືກຝາເຮືອນນີ້ ມັນໄໝ້ດີໃດ໋. ເຮືອນນ້ອງອາປົງນີ້ມີແຕ່ໄມ້ແບບນີ້ເດ້ ມຸງຫຍ້າເດ້ ລຸກປັບໄວໆເດ້. ເຂົ້າໃຈແລ້ວເນາະ? ເຂົ້າ. ດັບໄຟເດີ ໄປໂຮງຮຽນເດີ ມື້ໜ້າເດີ. ໂດຍ. ດີແທ້ກໍບໍ່ຢາກໃຫ້ນ້ອງອາປົງຢູ່ຄົນດຽວແຫຼະ. ພໍ່ແມ່ບໍ່ມາເທື່ອກໍບໍ່ຕ້ອງຢູ່ນີ້ ຢູ່ເຮືອນເອື້ອຍຫຼ້າກ່ອນ ຢູ່ເຮືອນພໍ່ປູ່ແມ່ຍ່າພຸ້ນກ່ອນ ຢູ່ເຮືອນແມ່ເຖົ້າກ່ອນເດີ. ໄປເອົາຂະໜົມໄປ ໄປອາປົງ ໄປຊື້ຂະໜົມມາໃຫ້. ໄປກ່ອນ. ໄປ. ອາປົງດັງໄຟ. ຫຶ? ອາປົງດັງໄຟກ່ອນ. ຮະ? ອາປົງດັງໄຟກ່ອນ. ດັງເຮັດຫຍັງ? ຮະ? ອາປົງດັງໄຟເຮັດຫຍັງ? ເຮັດເຂົ້າ. ເຮັດເຂົ້າ. ໂອ້ ປີ້ນເຂົ້າກ່ອນ. ອໍ ປີ້ນເບື້ອງກ່ອນ. ສະຫຼາດຮູ້ເນາະ ຄຳຮູ້. ບໍ່ນຶກໃຫ້ອັນນ້ອງປາຍົງ ບອກແມ່ປາຍົງ ໃຫ້ປາຍົງຖາມອາເລື່ອງດິນນະພີ່ນ້ອງເນາະ ເປັນປຸກເຮືອນນີ້ແຫຼະ. ອ້າວ ຂອບໃຈເດີ. ໂດຍ ອ່ະ ຈັບໄວ້ ເອົາ ຂອບໃຈຫຼາຍເດີ. ໂອເຄ ໄປ. ໂອ້ຍ ປາຍົງບໍ່ມາປານນີ້ເທື່ອເນາະ. ແມ່ນ. ພໍ່ແມ່ບໍ່ມາປານນີ້ເທື່ອ. ອາປົງ. ຫຶ? ຜູ້ໃດເຮັດນີ້? ນີ້ນະ. ຮະ? ພໍ່. ຮະ? ຜູ້ໃດເກືອໄກ່? ຜູ້ໃດປຸກໄກ່? ນ້ອງອາປົງບໍ່? ຮະ? ພໍ່. ພໍ່. ໄກ່ແລ້ວບໍ່ກິນສາລີ ໄກ່ກິນເຂົ້າ. ອໍ ໄກ່ກິນເຂົ້າ ໄກ່ບໍ່ກິນເຂົ້າໂພດເນາະ. ນີ້ ດັບໄຟເນາະ. ອັນນີ້ເດ ອັນຫຍັງນີ້? ນ້ອງອາປົງເຮັດຫຍັງນີ້? ໄອ້ເວົ້າເມື່ອກີ້ນີ້ເດ້. ບໍ່ຮູ້ ລືມແລ້ວ. ຮະ? ລືມແລ້ວ. ປິດໄຟແມ່ນບໍ່? ມອດດັບໄຟແມ່ນບໍ່? ຢູ່ທາງນີ້ ນັ່ງຕັງນ້ອງອາປົງ ບໍ່ ເອົາຢູ່. ໂອ້ໂຫ ເຂົ້າຍັງຈັກໂລນະ? ເຂົ້າຍັງແຕ່ປະມານ 30 ປາຍໂລ. ປາດ ຫຼາຍແທ້. ໃສເປົາເຂົ້ານະ? ຢູ່ເຮືອນນ້ອງຫຼ້າ. ຢູ່ເຮືອນເອື້ອຍຫຼ້າ. ໃຜຊິວ່ານ້ອງຫຼ້າ? ໃຜຊິໄປເວົ້ານຳອ້າຍນຶກ? ອ້າຍນຶກເປັນອ້າຍເອື້ອຍຫຼ້າ. ອ້າຍເວົ້າ ອ້າຍນຶກວ່ານ້ອງຫຼ້າ ແຕ່ອາປົງນະອາຍຸ 10 ປີ ເອີ້ນເອື້ອຍຫຼ້າ ເອື້ອຍປາຍົງເດີ. ໂດຍ. ເອີ້ນອ້າຍຫຼ້າ ເອື້ອຍປາຍົງ ເອື້ອຍຫຼ້າເດີ. ໂດຍ. ບໍ່ແມ່ນວ່າເອີ້ນຕາມອ້າຍນຶກເວົ້າເດ້ ອ້າຍນຶກວ່ານ້ອງຫຼ້າ. ອາກໍໄດ້ຕິ? ອາກໍໄດ້ ອາຫຼ້າກໍໄດ້ເດີ. ເອື້ອຍກໍໄດ້ ອາກໍໄດ້ ບໍ່ເປັນຫຍັງ. ເຂົ້າຢູ່ເຮືອນ ຢູ່ໃສ? ຫຶ? ເຂົ້າສານ ເຂົ້າເຈົ້າຢູ່ໃສ? ເອົາໄວ້ໃສ? ເຂົາເຈົ້າເອົາໄວ້ຢູ່ເຮືອນເອື້ອຍຫຼ້າ. ອັນນີ້ເດ້ຊັ້ນເດີ ເຂົ້າເຈົ້າຫຼືເຂົ້າໜຽວນີ້? ເຂົ້າເຈົ້າ. ເຂົ້າເຈົ້າ. ແມ່ນ. ຢູ່ຄົນດຽວ. ເຮັດຫຍັງກໍເປັນແລ້ວເດ້ ເດັກນ້ອຍ ໃຫຍ່ມານີ້ແຮ່ງຮູ້ເຮັດວຽກ. ນ້ອງອາປົງເກີດຢູ່ໃສ? ເກີດ ນ້ອງເກີດຢູ່ໃສ? ເກີດຫຍັງ? ບໍ່ເຂົ້າໃຈນີ້ ນ້ອງອາປົງ ແມ່ທ້ອງໃຫຍ່ ຖືພານ້ອງອາປົງ ແມ່ທ້ອງໃຫຍ່ຖືພານ້ອງອາປົງ ອາປົງເກີດຢູ່ໃສ? ເກີດຢູ່ໂຮງໝໍ. ອໍ ເກີດຢູ່ໂຮງໝໍ ໂຮງໝໍໃດ? ໂຮງໝໍໄຊຍະ. ໂຮງໝໍໄຊຍະ ໄຊຍະບູລີ. ແມ່ນ. ແລ້ວພໍ່ແມ່ພານ້ອງປາຍົງຢູ່ນີ້ແມ່ນບໍ່ ຫຼືວ່າຢູ່ນ້ຳປຸ້ຍພຸ້ນ? ບໍ່ຮູ້. ຮູ້ເນາະ. ນ້ອງອາປົງເກີດຫຍັງບໍ່ຮູ້ເດີ. ອ້າຍໄປແລ້ວກໍງອມເດ້ນ້ອງ. ແມ່ນ. ເຂົ້າໃຈບໍ່? ເຂົ້າ. ລອງເວົ້າຄືນດູ ອ້າຍນຶກເວົ້າຫຍັງ ຖາມຫຍັງມື້ກີ້ ອ້າຍບອກຫຍັງ? ເວົ້າແຕ່ພາສາມົ້ງ. ບໍ່ ພາສາລາວນີ້ນະ ອ້າຍນຶກເວົ້າຫຍັງກິນ? ອ້າຍນຶກເວົ້າແຕ່ ອ້າຍນຶກໄປກໍອາປົງຢ້ານ. ອ້າຍນຶກໄປແລ້ວກໍອາປົງຢ້ານ. ນີ້ ອ້າຍນຶກໄປແລ້ວຈັກໜ່ອຍນ້ອງອາປົງກໍງ່ອມເຫງົາ ຄິດຮອດ. ຮູ້ຄິດຮອດບໍ່? ຮູ້. ອາປົງຄິດຮອດພໍ່ແມ່ເອື້ອຍປາຍົງບໍ່? ຄິດຮອດ. ຄິດຮອດຫຼາຍບໍ່? ຫຼາຍ. ຈັກເປີເຊັນ? 100 ເປີເຊັນ. 100 ເປີເຊັນ ບໍ່ແມ່ນ 50 ເປີເຊັນຄືມື້ນັ້ນນະ. ບໍ່. ບໍ່ມີຫຍັງກິນກະຕຳບັກຫຸ່ງ ຖ້າພໍ່ແມ່ເອື້ອຍປາຍົງ ອ້າຍຫຼ້າ. ອາປົງຕຳບໍ່ແຊບ. ອາປົງຕຳບໍ່ແຊບ. ແມ່ນ. ແຊບ ລອງເວົ້າເບິ່ງດູ. ແຊບ. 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 ເອີ ຖືກແລ້ວ ດຽວນະ ແຊບ. ແຊບ. ເອີ ແຊບ. ແຊບ. ເອີ ມື້ກີ້ນ້ອງວ່າແຊດເດ້. ອ້າຍນຶກສອນໃຫ້ຈຶ່ງຮູ້ເດ້ ບໍ່? ຝົນຕົກ. ຝົນຕົກ. ຝົນ. ຝົນ. ຕົກ. ຕົກ. ເອີ ປາແດກ. ປາແດດ. ປາແດກ. ປາແດດ. ແດກ. ແດດ. ແດກ. ແດດ. ນີ້ໆ ຟັງແດ່ ສະຫຼະແອ ປໍປາ ບໍ່ແມ່ນ ສະຫຼະແອ ດໍເດັກ ກໍໄກ່ ແດກ ແດກ. ແດກ. ເວົ້າໄດ້ບໍ່? ບໍ່ໄດ້ເນາະ ແມ່ນບໍ່? ແມ່ນ. ໄມ້ແປກເວົ້າໄດ້ບໍ່? ໄມ້ແປດ. ໄມ້ແປດ ແລ້ວກໍໄມ້ເກົ້າ. ໄມ້ແປດ. ແປກ. ແປດ. ແປກ. ແປດ. ແປກ. ແປດ. ເບິ່ງປາກອ້າຍນຶກນີ້ ແປກ. ແປດ. ໄມ້ແປກ. ໄມ້ແປດ. ໄມ້ແປດຄືເກົ່າ. ປາແດກ. ປາແດດ. ປາແດດ. ງົວ. ງົວ. ຄວາຍ. ຄວາຍ. ເປັດ. ເປັດ. ໄກ່. ໄກ່. ໝູ. ໝູ. ໝາ. ໝາ. ສິງ. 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 ເສືອ. ເສືອ. ຄິດຮອດ. ຄິດຮອດ. ເອີ ຄິດເຖິງ. ຄິດເຖິງ. ຄິດເຖິງອ້າຍຫຼາຍໆ. ຄິດເຖິງອ້າຍຫຼາຍໆ. ເວົ້າບໍ່ໄດ້ ມີແຕ່ປາແດກເນາະ ປາແດກ ນ້ອງອາປົງວ່າປາແດດ. ເອີ ໄມ້ແປກ ອ້າຍນຶກ ເວົ້າບໍ່ໄດ້. ໄມ້ແປກນະ ເວົ້າບໍ່ໄດ້ເນາະ. ອ້າຍນຶກວ່າຍັງບໍ່ໄດ້ກິນເຂົ້າເລີຍເດ້. ກິນເຂົ້າເຮັດຫຍັງເນາະ? ກິນຫຍັງນ້ອງອາປົງ? ບໍ່ຮູ້. ຮະ? ອ້າຍນຶກຢາກກິນເຂົ້ານະ ຕອນນີ້ເຮັດຫຍັງ? ຢາກເຂົ້າແຮງ ກັບບໍ່ໄດ້. ກິນຢູ່ເຮືອນນ້ອງອາປົງນີ້. ໂດຍ ກິນຢູ່ເຮືອນນ້ອງອາປົງ. ແຕ່ອາປົງບໍ່ມີຫຍັງກິນ. ບໍ່ມີຫຍັງກິນ? ແມ່ນ. ກິນຫຍັງກໍໄດ້ ຊອກເບິ່ງດູ. ຕ້ອງກິນແມ່ນຫຍັງ? ຫື? ມີແຕ່ເຂົ້າລ້າໆ. ກິນເຂົ້າລ້າໆກໍໄດ້. ອັນນີ້ກິນເຂົ້າລ້າໆກໍໄດ້. ຫື? ອັນນີ້ກິນເຂົ້າລ້າໆກໍໄດ້. ກິນແມ່. ກິນແມ່. ເຮັດແນວໃດກິນຊັ້ນ ມັນຮ້ອນເດ້? ບໍ່ຮູ້. ບໍ່ຮູ້. ເວົ້າເກັ່ງກວ່າເອື້ອຍປາຍົງຊ້ຳເນາະ. ເອີ ບ້ານນ້ອງອາປົງ ບ້ານກິວແຄມ ເມືອງພຽງ ແຂວງໄຊຍະເນາະ. ເມື່ອກີ້ບ່າວນຶກເປີດຄລິບມາ ບໍ່ທັນໄດ້ບອກຊື່ບ້ານ ຊື່ເມືອງ ຊື່ແຂວງ ເພາະວ່າມາແບບກະທັນຫັນ ແລ້ວເຫັນນ້ອງກຳລັງລ້າງຖ້ວຍຢູ່. ໄມກໍບໍ່ທັນໄດ້ສຽບ ບໍ່ທັນໄດ້ເປີດເມື່ອກີ້ເນາະ. ຖ່າຍນ້ອງອາປົງກ່ອນ ຢ້ານ FC ບໍ່ເຫັນເດ້. ມາແບບກະທັນຫັນ. ຮະ ສະບາຍດີເນາະ ສະບາຍດີພີ່ນ້ອງເນາະ. ເມື່ອກີ້ກໍລືມສະບາຍດີ ກໍສະບາຍດີນຳອາປົງເມື່ອກີ້. ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງເດີ. ຮ້ອງເພງຈັກເພງໃຫ້ອ້າຍນຶກຟັງບໍ່? ເພງຫຍັງກໍໄດ້ ເພງລາວກໍໄດ້. ບໍ່ຮູ້ເພງ. ເພງມົ້ງກໍໄດ້. ເພງມົ້ງນີ້ນ້ອງ ຮ້ອງເພງໃດໄດ້? ເພງຫຍັງກໍໄດ້ ຮ້ອງໜ້ອຍດຽວຊື່. ບໍ່ຮູ້ຮ້ອງ. ພາສາອັງກິດ ຂ້ອຍຮັກເຈົ້າ ວ່າຈັ່ງໃດ? ບໍ່ຮູ້. ບໍ່ຮູ້ເລີຍ ບໍ່ທັນໄດ້ຮຽນເທື່ອ. ຮູ້ແຕ່ພາສາຈີນ ໜຶ່ງ ສອງ ສາມ ໄປເປັນ 9999 ຊື່. ຮະ? ອີ່ຫຍັງ? ນັບເລກຈີນຮອດ 900 ພຸ້ນນະ? ແມ່ນ. ໄດ້ຢູ່? ໄດ້. ຫຸຍ ຢູ່ໃສມາ? ນັບເບິ່ງດູຊັ້ນ. 一二三四五六七八九十。 ຮະ? ໝົດແລ້ວ? ບໍ່. ເອີ ລອງນັບຮອດ 100 ໄດ້ບໍ່? ໄດ້. ໄດ້. ໂອ້ ເກັ່ງແທ້. ໂອ້ ນ້ອງຮຽນຢູ່ໃສ? ຮຽນຢູ່ໂທລະສັບ. ຮຽນຢູ່ໂທລະສັບ? ແມ່ນ. ໂອ້ ມັນຄືພາສາມົ້ງບໍ່ ຫຼືຈັ່ງໃດ? ມັນຄືບໍ່? ບໍ່ຄື. ຄື. ຄືໜ້ອຍໜຶ່ງ. ແມ່ນ. ອ້າວ ລອງນັບໃຫ້ອ້າຍນຶກ ໃຫ້ FC ຟັງດູ ຮອດ 100 ນັບພາສາຈີນໄດ້ຢູ່ວ່າຊັ້ນ ຮອດ 900 ວ່າຊັ້ນ ຮອດ 1000 ພຸ້ນ 1000 ໄດ້ບໍ່? ໄດ້. 1000 ວ່າຈັ່ງໃດ? 一千。 一千. ແມ່ນ. ໂອ້ ສະໝອງດີເດ້. ເອີ ອາປົງສະໝອງເກັ່ງເດ້. ເອີ ເອົາ ລອງນັບ 1 ຮອດ 100 ໃຫ້ FC ຟັງດູ. 一二三四五六七八九十十一十二十三十四十五十六十七十八十九二十二十一二十二二十三二十四二十五二十六二十七 ສະບາຍດີ. 二十八二十九三十 ບໍ່ຢູ່ 三十一 ຍັງແຕ່ຜູ້ດຽວ 三十三三十四三十五三十六三十七三十八三十九四十四十一四十二四十三四十四四十五四十六四十七四十八四十九五十五十一五十二五十三五十四五十五五十六五十七五十八五十九六十六十一六十二六十三六十四六十五六十六六十七六十八六十九 ໝົດແລ້ວບໍ່? 七十七十一七十二七十三七十四七十五七十六七十七七十八七十九八十八十一八十二八十三八十四八十五八十六八十七八十八八十九九十九十一九十二九十三九十四九十五九十六九十七九十八九十九一百。 100 ລະ 100. ແມ່ນ. ເອີ 100 ແຕ່ວ່າອີ ໜຶ່ງນີ້ກໍມັນກໍຄືພາສາມົ້ງອີເນາະ ແມ່ນບໍ່? ອີ ອໍ ເປ ເປົາ ຈີ ເຕົາ ຊາ ຈີ ຊົວ ເກົາ ແມ່ນບໍ່? ແມ່ນ. ພາສາຈີນກໍມີເນາະ. ຢາກຮຽນພາສາຈີນບໍ່? ຫື? ຢາກຮຽນພາສາຈີນບໍ່? ຢາກ. ເອີ ແຕ່ຄ່າເທີມນີ້ແພງເດ້. ອາທິດໜຶ່ງນີ້ໝົດເປັນແສນເປັນລ້ານພຸ້ນ ແພງ. ໂອ້ 2000 ວ່າຈັ່ງໃດ? 2000. ຮະ? 二千。 9000 ເດ້? 九千。 九千. ຂ້ອຍຮັກເຈົ້າວ່າຈັ່ງໃດ? ບໍ່ຮູ້. ບໍ່ຮູ້ເນາະ ຮູ້ແຕ່ນັບເລກເນາະ. ແມ່ນ. ໂອ້ ເກັ່ງແລ້ວ ເກັ່ງ. ມືຊົມເຊີຍ ອາປົງ ໂອ້ ບໍ່ທຳມະດາເດ້. ສົມພໍແຫຼະ ອັນຄົນມົ້ງນີ້ເຂົາມັກຮຽນພາສາຈີນຫັ້ນນະ ເພາະວ່າບາງຄຳນີ້ກະມັນຄ້າຍໆຄືພາສາມົ້ງຫັ້ນນະ ພາສາຈີນບາງຄຳຄ້າຍໆຄືພາສາມົ້ງ ມັນເວົ້າ ບາງຄຳນີ້ມັນເວົ້າຄືພາສາມົ້ງໄດ້. ນ້ອງຮູ້ອັນຄຳໃດແດ່ ແຕ່ຄຳ ພາສາຈີນນີ້ມັນຄືພາສາມົ້ງຫັ້ນນະ. ນ້ອງຮູ້ຄຳໃດແດ່? ແຕ່ ມັນຄືພາສາມົ້ງນີ້ນະ ພາສາຈີນມີອີ່ຫຍັງຄືກັນນະ? ເລກ 1 ກັບເລກ 2. ເລກ 1 ກັບເລກ 2. ແມ່ນ. ອີ ອໍ ແມ່ນບໍ່? ແມ່ນ. ແລ້ວກໍຕໍ່ໄປເດ້ ເລກ 3 ເດ້? ເລກ 3 ເດ້ ຊາ ຄືພາສາລາວ ພາສາລາວ. ຮະ? ອີ ອີ ອໍ ຊາມ ຊານ ຊານ ຊານຄືພາສາລາວ. ອີ ອໍ ຊານ ອີ ອໍ ຊານ ຊານ ຊື ຊື ລ້ຽວ ເອົາແມ່ນ ວູ ວູ ລ້ຽວ ລ້ຽວ ຫົກຍັງລ້ຽວເນາະ ລ້ຽວຊ້າຍລ້ຽວຂວາ.七、八、九、十。 十。 十。 十 十 ມັນ 10. ໂອ້ ເກັ່ງ ເກັ່ງ. ອາ ຊິກັບແລ້ວເດ້ ມືດແລ້ວເດີ. ໂດຍ. ມື້ນີ້ກໍເອົາຂະໜົມຕອນກ່ອນ ມື້ອື່ນມື້ຮືກ່ອນ ຈຶ່ງມາຫາອີກເນາະ. ໂດຍ. ໂອ້ ຊິຖ້າເອື້ອຍປາຍົງກໍບໍ່ມາປານນີ້. ໂອ້ ຄັນຊິ ບໍ່ຢ້ານຕິ? ບໍ່ ບໍ່ຢ້ານ. ບໍ່ຢ້ານເນາະ ອ້າຍນຶກຊິກັບແລ້ວໄດ໋ເດີ. ໂດຍ. ເປັນຫ່ວງນ້ອງອາປົງຢູ່ ບໍ່ຢາກກັບເທື່ອ ບ່າວນຶກກໍເລີຍ ນີ້ຊິຖ້າ ແຕ່ມັນຊິມືດຊິຄ່ຳ ມັນຍັງບໍ່ທັນໄດ້ຕັດຄລິບ ຍັງບໍ່ທັນໄດ້ຕັດວິດີໂອເທື່ອ. ຕັ້ງໃຈຮຽນເດີ. ໂດຍ. ສູ້ໆເດີ. ໂດຍ. ຕັ້ງໃຈຮຽນກ່ອນເດີ. ໂດຍ. ຂະໜາດບາງຄົນນີ້ ບາງຄອບຄົວນີ້ທີ່ບ່າວນຶກໄປຖ່າຍນີ້ ຄອບຄົວລຳບາກແທ້ ບໍ່ສູ້ຊົນໄປຮຽນຫັ້ນນະ. ບໍ່ຈົບ ປ.5 ອີ່ຫຍັງຫັ້ນນະ. ແຕ່ນ້ອງອາປົງກັບປາຍົງນີ້ ເຖິງວ່າຍັງລຳບາກຢູ່ ກໍຍັງສູ້ຊົນຮຽນ ໃຫ້ມີຄວາມຮູ້ ເພື່ອໃຫຍ່ມາແລ້ວຈຶ່ງທັນເຂົາຫັ້ນນະ. ອ້າຍກັບກ່ອນເດີ. ໂດຍ. ກິນຂະໜົມຈິກກິນເລີຍເດີ. ໂດຍ. ຈົ່ງໃຫ້ເອື້ອຍປາຍົງກິນແດ່ເດີ. ໂດຍ. ບອກວ່າ ອ້າຍນຶກມາຫຼິ້ນນຳ ອ້າຍນຶກເອົາຂະໜົມມາໃຫ້ນະ. ໂດຍ. ບໍ່ປິ່ນເຂົ້າບໍ່? ອ້າຍກັບແລ້ວເດ້. ໂດຍ. ໄປ ບາຍບາຍ. ບາຍ FC ຫຼາຍເດີ. ດຽວ ເປີດໄວ້ເລີຍ. ເອົາໄມໃຫ້ອ້າຍນຶກແດ່. ຊິເຮັດຫຍັງບັດນີ້? ຮະ? ບໍ່ຢ້ານຕິ? ບໍ່ຢ້ານເນາະ. ເຂົາເປີດເພງຕຶງໆຢູ່ຫັ້ນເດ້ນີ້. ເຂົາເຈົ້າເປີດເພງຢູ່ແຄມນີ້ຊື່ໆ ພີ່ນ້ອງເນາະ. ເອົ້າ ກວາດຂີ້ເຫຍື້ອ. ບໍ່ມີຂີ້ເຫຍື້ອຈັກໜ່ອຍນີ້ ຄືກວາດຊັ້ນ. ໂອ້ ບາຍບາຍ ບາຍບາຍ. ເຮັດວຽກເລີຍ. ໂອ້ຍ ພີ່ນ້ອງເອີຍ ຖິ້ມນ້ອງອາປົງຢູ່ຄົນດຽວ. ພໍ່ແມ່ກັບປາຍົງ ອ້າຍຫຼ້າກໍຍັງບໍ່ທັນມາເທື່ອເນາະ. ໂອ້ຍ 10 ປີຊື່ໆ ເຮັດອີ່ຫຍັງກໍເປັນໝົດແລ້ວເນາະ. ໜຶ້ງເຂົ້າເປົ່າໄຟ ອີ່ຫຍັງ ຫຸງເຂົ້າ ລ້າງຖ້ວຍ ລ້າງບ່ວງ ລ້າງຈານ ລ້າງໝໍ້ ກວາດຂະຫຍະຂີ້ເຫຍື້ອ ປັດກວາດເຮືອນ ແລ້ວກໍກວາດເດີ່ນເຮືອນເນາະ ເດີ່ນບ້ານເນາະ. ເວົ້າ ນັບພາສາຈີນຮອດເປັນພັນພຸ້ນກໍຮູ້ ນັບໄດ້ພີ່ນ້ອງເນາະ. ເພາະວ່າບາງຄຳນີ້ມັນຄ້າຍໆຄືກັນຫັ້ນນະ ມັນຄ້າຍໆຄືພາສາມົ້ງຫັ້ນນະ ພາສາຈີນເນາະ. ຄືອັນເລກ 1 ກັບເລກ 2 ນີ້ມັນກໍຄືພາສາມົ້ງຫັ້ນເນາະ. 一二 一二三四六 ບໍ ເພິ່ນກໍອ່ານ ນັບບໍ່ໄດ້ເນາະ. ນ້ອງອາປົງນັບຮອດ 100 ເມື່ອກີ້ ເກັ່ງເນາະ ຮອດພັນກໍໄດ້. ໂອເຄພີ່ນ້ອງ ດຽວບ່າວນຶກກັບທີມງານເດີນທາງກັບບ້ານກ່ອນເນາະ. ເປັນຕາອີ່ຕົນແຮງເນາະ ອາປົງກໍໄດ້. ມື້ເຊົ້າມາກໍປິດປະຕູໄວ້ເດ້. ອາປົງກໍໄປໂຮງຮຽນ ພໍ່ແມ່ ເອື້ອຍປາຍົງ ປາຍົງກໍໄປຮັບຈ້າງຫັ້ນນະ. ບ່າວນຶກຄິດວ່າກໍໄປນອນໄຮ່ເບິດແລ້ວເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ບາຍບາຍ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ.